ສະບາຍດີ, ຫຼັງຈາກທີ່ Replicate ມັນອັບເດດໃໝ່ ແລ້ວມັນກໍໃຊ້ງານບໍ່ໄດ້ຄືເກົ່າເນາະ. ສະນັ້ນ ມື້ນີ້ເຮົາຈະພາມາແກ້ເນາະ, ຈະເອີ້ນວ່າແກ້ກໍໄດ້ ຫຼືຈະເອີ້ນວ່າມາເຮັດໄປຕາມມັນກໍໄດ້ ໄປຕາມຂັ້ນຕອນທີ່ມັນຕ້ອງການໃຫ້ເຮົາເຮັດເນາະ. ກໍຄືສິ່ງທຳອິດ ສິ່ງທີ່ເຮົາຕ້ອງກະກຽມກໍມີ ໜຶ່ງ ອີເມວ, ສອງ ກໍຄືໃສ່ Pixel One. Pixel One ສະນັ້ນຕ້ອງເປີດເປັນ Mastercard ເນາະ ມັນຈຶ່ງສາມາດໃຊ້ງານໄດ້. ກໍຄືມັນໃຫ້ເສຍເງິນຫັ້ນແຫຼະ, ເວົ້າຕົງກໍຄືມັນໃຫ້ເສຍເງິນ ມັນຈຶ່ງສາມາດໃຊ້ງານໄດ້. ສຳລັບວິທີສະໝັກເຂົ້າຄືເກົ່າ ໃຫ້ເຮົາໄປເຂົ້າພິມໃນ Google ເນາະ, ພິມ Replicate ຈາກນັ້ນໄປເຂົ້າໂຕນີ້ເນາະ, ຄລິກເຂົ້າໄປ. ຫຼັງຈາກນັ້ນ ແຕ່ກ່ອນຄືເຮົາເຂົ້າມາແລ້ວລົງທະບຽນກັບມັນ ມັນກໍຈະໃຫ້ເຮົາໃຊ້ຟຣີເນາະ, ແຕ່ດຽວນີ້ບໍ່ມີ, ສະນັ້ນເຮົາຕ້ອງເຮັດໄປຕາມມັນ ແລ້ວກໍເສຍເງິນໃຫ້ຕາມມັນ. ຂັ້ນຕອນທຳອິດໃຫ້ເຮົາເຂົ້າມາໜ້າໂຕນີ້ແລ້ວເນາະ, ໃຫ້ເຮົາກົດໂຕນີ້ Set up billing. ຈາກນັ້ນເຮົາມາກົດ Sign up with GitHub ໂຕນີ້ຄືເກົ່າ. ຫຼັງຈາກເຂົ້າມາໜ້ານີ້ ເຮົາໄປປ້ອນເມວ ຫຼືວ່າໄປສ້າງເມວໃໝ່. ອັນນີ້ຂ້ອຍຈະໄປສ້າງເມວໃໝ່ເນາະ ເພື່ອເປັນການງ່າຍທີ່ສຸດສຳລັບຜູ້ທີ່ເຂົ້າໃຈຍາກໃນການເຮັດ. ສະນັ້ນເຮົາໄປຄລິກໂຕນີ້. ຫຼັງຈາກເຂົ້າມາຮອດໜ້ານີ້ ເຮົາມາພິມຊື່ຕາມທີ່ເຮົາຕ້ອງການ, ຄືຂ້ອຍພິມຊື່ຈັ່ງໃດກໍໄດ້ ຂໍແຕ່ໃຫ້ມັນໃຊ້ໄດ້ເນາະ, ໃຫ້ມັນຕິກຖືກຢູ່ບ່ອນນີ້ ສະແດງວ່າໃຊ້ໄດ້ເນາະ. ຈາກນັ້ນໃຫ້ເຮົາມາໃສ່ອີເມວ, ອີເມວ ໃຫ້ເຮົາມາສ້າງອີເມວໃໝ່ ກໍຄືເຮົາຕ້ອງມີອີເມວໃໝ່ຫັ້ນແຫຼະ. ອີເມວທີ່ຍັງບໍ່ເຄີຍປ້ອນໃສ່ໃນການສ້າງໂຕນີ້ຢູ່ໃນ GitHub ໂຕນີ້ເນາະ, ເຮົາຍັງບໍ່ທັນເປີດໃສ່ໃນ GitHub ຫຼືວ່າ Replicate ນີ້. ສະນັ້ນ ຫຼັງຈາກເຮົາສ້າງ ເຮົາໄປກັອບເອົາເມວເນາະ. ອັນນີ້ເມວຂ້ອຍໄດ້ສ້າງໄວ້ແລ້ວ. ອັນນີ້ຈະເປັນເມວທີ່ຂ້ອຍສ້າງມາຫຼາຍອັນແລ້ວແຫຼະ. ເມວເຮົາສາມາດສ້າງໄວ້ຫຼາຍອັນໄວ້ໂລດ, ມັນຈະງ່າຍໃນການເຮັດວຽກ. ຂ້ອຍຈະກັອບເມວຂ້ອຍມີໄປເນາະ. ຂ້ອຍກັອບເມວມາ ແລ້ວຈາກນັ້ນຂ້ອຍກໍວາງເນາະ, ເຫັນບໍ່? ໂຕໃດໃຊ້ໄດ້ ມັນຈະເຫັນຕິກຖືກຢູ່ບ່ອນນີ້ເດີ, ໃຫ້ເບິ່ງຟາກນີ້ ມັນຈະຕິກຖືກຢູ່ບ່ອນນີ້ ສະແດງວ່າໃຊ້ໄດ້. ຈາກນັ້ນມາປ້ອນລະຫັດ, ລະຫັດເຮົາຈະໃສ່ໂຕໃດກໍໄດ້ ຂໍໃຫ້ເຮົາຈື່. ເນາະ ໃສ່ລະຫັດໂຕອັກສອນ ແລ້ວກໍປົນກັບຕົວເລກເດີ. ຫຼັງຈາກມັນຕິກຖືກບ່ອນນີ້ ໃຫ້ໄປກົດ Verify ຕົວນີ້ ກົດເຂົ້າໄປ. ໃຫ້ເຮົາສັງເກດເນາະ, ຟາກນີ້ຈະເປັນຟາກທີ່ເຮົາຕ້ອງປະຕິບັດຕາມມັນເນາະ, ມັນຊີ້ໄປທາງນີ້ ເຮົາກໍຕ້ອງຊີ້ໄປທາງນີ້. ອັນນີ້ຄືຟາກທີ່ເຮົາຕ້ອງເຮັດໄປຕາມມັນ. ໃຫ້ເຮົາມາເລື່ອນຢູ່ນີ້ເນາະ, ຄລິກແບບນີ້ ເລື່ອນແບບນີ້ ເຫັນບໍ່? ໃຫ້ຫົວມັນໄປຈັ່ງຊີ້ ຄືກັນແບບນີ້ ຈັ່ງໄປກົດ Submit. ຖ້າມັນຍັງບໍ່ທັນໄດ້ ເຮົາໄປເຮັດອີກຄືເກົ່າເນາະ. ຖ້າເຮົາເຮັດບໍ່ຖືກເມື່ອກີ້ຫັ້ນນະ ໃຫ້ເຮົາມາເຮັດອີກນະ, ຈັ່ງເຮົາໄປກົດ Try again ຕົວນີ້. ໃຫ້ເຮົາມາໝູນອີກນີ້ ໝູນແບບນີ້ເນາະ. ສັງເກດມືມັນຊີ້ໄປ ເຮົາກໍຕ້ອງຊີ້ໄປນຳມັນ. ຈະເປັນແບບນີ້ ໃຫ້ເຮົາໄປກົດ Submit ເນາະ. ເຮັດອີກ ກົດ Submit. ຈາກນັ້ນມັນກໍຈະໄດ້ແບບນີ້. ຈາກນັ້ນໄປກົດ Create ຕົວນີ້. ຈາກນັ້ນມັນກໍຈະສົ່ງລະຫັດຕົວນີ້ໄປທາງເມວຄືເກົ່າ. ໃຫ້ເຮົາມາເປີດເມວ, ເຮົາເປີດເມວເຂົ້າມາ ມັນກໍຈະເຫັນແບບນີ້. ຈາກນັ້ນໄປກັອບຕົວເລກຕົວທີ່ມັນສົ່ງມາທາງເມວຕົວນີ້ ກັອບມາ. ຫຼັງຈາກນັ້ນໄປວາງຢູ່ບ່ອນນີ້ Ctrl V ໃສ່ນີ້. ຈາກນັ້ນເຮົາຖ້າບຶດໜຶ່ງ ມັນຈະຂຶ້ນມາຕົວນີ້ ເຮົາມາກົດຕົວນີ້ເນາະ, ຕົວສີຟ້າ ຕົວສີຂຽວຕົວນີ້ແຫຼະ ຄລິກເຂົ້າໄປ. ຈາກນັ້ນເຮົາຖ້າບຶດໜຶ່ງ ມັນຈະໄດ້ມາຮອດຂັ້ນຕອນຕົວນີ້ ໃຫ້ເຮົາມາກົດ Set up billing ຕົວນີ້ອີກ. ຫຼັງຈາກມາຕົວນີ້ແລ້ວ ເຮົາມາປ້ອນເມວຕົວເມື່ອກີ້ເນາະ, ຄລິກໃສ່ປ້ອນເມວຕົວເມື່ອກີ້ໃສ່ ຫຼືເຮົາຈະປ້ອນເມວຕົວອື່ນກໍໄດ້ ຕົວນີ້ແລ້ວແຕ່ເຮົາ. ຈາກນັ້ນມາປ້ອນເລກບັນຊີ, ຕົວນີ້ເຫັນບໍ່ ມັນຈະບອກໃຫ້ເຮົາປ້ອນເລກບັນຊີ ກໍຄືມັນຈະເປັນ Mastercard ເນາະ. ໃຫ້ເຮົາມາເປີດບັນຊີຂອງເຮົາ, ໃຫ້ເຮົາເຂົ້າໄປໃນແອັບ Pixel One ເນາະ. ຫຼັງຈາກເຂົ້າໃນ Pixel One ແລ້ວ ມັນຈະສັງເກດເຫັນກະເປົາເງິນ ຫຼື ບັນຊີ. ສົມມຸດຄົນບາງຄົນມີຫຼາຍ ມັນກໍຈະເຫັນຫຼາຍ. ໃນນັ້ນມັນຈະມີຄຳວ່າ Mastercard ຢູ່ໃນນີ້. ຖ້າທຸກຄົນທີ່ຍັງບໍ່ທັນເປີດໃສ່ ມັນກໍຈະບໍ່ເຫັນແຈ້ງ, ບັດນີ້ມັນຈະເຫັນແບບລາງໆ ມົວໆ ຫັ້ນນະ. ເຮົາມາຄລິກເປີດນຳໃຊ້ຕົວນີ້ກ່ອນ. ຫຼັງຈາກທີ່ເຮົາເປີດຕົວນີ້ແລ້ວ ມັນຈະເສຍເງິນໃຫ້ກັບ Pixel One ນີ້ ຫຼືວ່າການຄ້ານີ້ 80,000 ກີບ ສຳລັບຄ່າເປີດເນາະ. ສຳລັບໃຜທີ່ຈະເປີດ ໃຫ້ເຮົາຄລິກໄປເປີດເລີຍ. ຫຼັງຈາກທີ່ເຮົາເປີດສຳເລັດແລ້ວ ມັນຈະໄດ້ເປັນແບບນີ້ເນາະ, ມັນຈະເຫັນໜ້າຕາເປັນແບບນີ້. ໃຫ້ເຮົາໄປເຂົ້າຢູ່ໃນບັດ Mastercard ເລີຍ, ຄລິກເຂົ້າໄປນີ້. ຄລິກເຂົ້າໄປແລ້ວໃຫ້ກົດຂໍ້ມູນບັດຕົວນີ້ ກົດເຂົ້າໄປແລ້ວ ສົມມຸດໃຜທີ່ຍັງບໍ່ທັນມີເງິນ ບໍ່ທັນເຕີມເງິນເຂົ້າ ມັນກໍຈະບໍ່ເຫັນມີເງິນເທື່ອ ໃຫ້ມາກົດຂໍ້ມູນບັດຕົວນີ້ເນາະ ກົດຂໍ້ມູນບັດ. ຫຼັງຈາກນັ້ນມັນຈະໃຫ້ຕອບຄຳຖາມ ຄຳຖາມລັບຫັ້ນແຫຼະ ທີ່ເຮົາຕັ້ງແຫຼະ. ເມື່ອເຮົາເປີດ ເຮົາຕອບຄຳຖາມລັບ ຫຼືອັນນັ້ນມາແລ້ວ ມັນຈະເຫັນຕົວນີ້ ມັນຈະເຫັນເລກບັນຊີ ແລ້ວກັບວັນໝົດອາຍຸ ແລ້ວກະ CVC ຕາມຂໍ້ມູນບັດ ຕາມຢູ່ໃນນີ້ເນາະ ເດ້ ຕາມຢູ່ໃນນີ້ນີ້. ຈາກນັ້ນເຮົາມາປ້ອນເລກບັນຊີທີ່ມັນປາກົດຢູ່ໃນ Mastercard ມາໃສ່ບ່ອນນີ້ເນາະ. ຕົວຢ່າງຂອງຂ້ອຍນີ້ ຂ້ອຍກະເຕີມໃສ່ເລີຍນີ້ ກະຂຽນບັນຊີໃສ່ເນາະ. ຫຼັງຈາກປ້ອນເລກບັນຊີໃສ່ ມັນຈະມີວັນໝົດອາຍຸກັບ CVV ຕົວນີ້ແຫຼະ ຫຼືວ່າ CVC ກໍໄດ້ ອັນນັ້ນມັນຄືກັນ. ອັນນີ້ເຮົາໄປປ້ອນເລີຍນີ້. ຫຼັງຈາກເຮົາປ້ອນຕົວນີ້ແລ້ວໃສ່ ແລ້ວເຮົາມາຂຽນຊື່ Mastercard ຂອງເຮົາ ຊື່ບັດ Mastercard ຫັ້ນແຫຼະ ເຮົາຊື່ຈັ່ງໃດ ເຮົາກໍປ້ອນໃສ່. ຫຼັງຈາກເຮົາປ້ອນຕົວນີ້ແລ້ວ ປ້ອນແບບນີ້ໃສ່ ແລ້ວບ່ອນນີ້ເຮົາມາເລືອກລາວເດີ. ສຳລັບໃຜທີ່ຍັງບໍ່ຂຶ້ນລາວ ໃຫ້ເຮົາມາຄລິກບ່ອນນີ້ ແລ້ວກໍເລືອກລາວເນາະ. ອັນນີ້ຂ້ອຍຂຶ້ນລາວແລ້ວ ຂ້ອຍກໍກົດ Save Mastercard. ຫຼັງຈາກ ກ່ອນຈະ Save Mastercard ໃຫ້ເຮົາມາເບິ່ງໃນ B7 ກ່ອນ ໃຫ້ເຮົາຄລິກອອກຕົວນີ້ກ່ອນເນາະ. ໃຫ້ເຮົາອອກມາ Mastercard ກ່ອນ ຄລິກເຂົ້າ Mastercard ແລ້ວມັນຈະເຫັນຕົວເປີດບັດອອນລາຍຕົວນີ້ ໃຫ້ເຮົາມາເປີດ ເປີດໄວ້ຈົນຮອດໜຶ່ງທຸລະກຳເສັດສິ້ນເນາະ. ໃຫ້ເຮົາມາກົດໃສ່ຕົວນີ້ ຈາກນັ້ນກົດບັນທຶກ. ໂອເຄ ໂອເຄ ໃຫ້ເຮົາເຂົ້າໄປເບິ່ງ ມັນຈະເປີດໄວ້. ສະນັ້ນ ເມື່ອຮອດຂັ້ນຕອນນີ້ແລ້ວ ເຮົາປ້ອນສຳເລັດແລ້ວ ເຮົາມາກົດ Save Card ຕົວນີ້. ຕົວນີ້ໃຜຈະກົດ Save ກໍ Save ໃຜບໍ່ກົດ Save ແລ້ວກໍ ອັນນີ້ຈະບໍ່ຂໍ Save ເນາະ ຄລິກອອກ. ຈາກນັ້ນເຮົາມາຖ້າເບິ່ງໜຶ່ງ ເຫັນບໍ່ ມັນຈະບອກວ່າໄດ້ແລ້ວ. ໃນຂັ້ນຕອນນີ້ຖືວ່າເສັດສິ້ນ ມັນສາມາດໃຊ້ໄດ້ແລ້ວດຽວນີ້. ຫຼັງຈາກນັ້ນໃຫ້ເຮົາອອກກ່ອນ ໃຫ້ເຮົາອອກໄປກ່ອນເນາະ. ຈາກນັ້ນເຮົາເປີດ Chrome ເອີຍ ເຮົາເປີດ Google ຂຶ້ນມາຄືເກົ່າ. ຫຼັງຈາກເປີດ Google ຂຶ້ນມາຄືເກົ່າ ແລ້ວເຮົາພິມ Replicate ຄືເກົ່າ. ເຮົາໄປເຂົ້າ Replicate ນັ້ນແຫຼະ ຈາກໄປເຂົ້າຕົວນີ້ເບິ່ງ. ເຮົາຈະສັງເກດເຫັນມັນໃຊ້ໄດ້ແມ່ນບໍ່? ເດ້ ມັນໃຊ້ໄດ້ແລ້ວນີ້. ເຮົາກໍສາມາດປັບຮູບໄດ້ປົກກະຕິ. ສຳລັບຕົວນີ້ເນາະ ມັນຈະເສຍເງິນຕົວເປີດບັດນີ້ 80 ພັນ. ສຳລັບເງິນທີ່ເຮົາປັບຮູບນີ້ ມັນຈະໃຫ້ເສຍເທົ່າໃດ ອັນນີ້ເຮົາກໍບໍ່ໃຫ້ຄຳຕອບບໍ່ໄດ້ ເພາະເຮົາກໍບໍ່ຮູ້. ເຮົາໃຊ້ມາ 3 ເດືອນ ເຂົາເຈົ້າກໍຍັງບໍ່ທັນຕັດເງິນຈັກກີບເນາະ. ຫຼັງຈາກເຮົາເປີດເງິນບັດນັ້ນ ມັນຈະບໍ່ທັນມີເງິນ ແຕ່ມັນກໍໃຫ້ສາມາດໃຫ້ເຮົາໃຊ້ໄດ້. ບໍ່ຮູ້ວ່າມັນຈະເກັບເງິນຢູ່ທີ່ເທົ່າໃດ ຕໍ່ຮູບ ຫຼືວ່າຕໍ່ເດືອນ ຫຼືວ່າຕໍ່ມື້ ຕໍ່ຫຍັງ ອັນນີ້ກໍບໍ່ຮູ້ຄືກັນ ໃຫ້ຄຳຕອບບໍ່ໄດ້ ເພາະຫຼັງຈາກທີ່ເຮົາເປີດ ເຮົາປ້ອນບັດຫຍັງມີຫຍັງໃສ່ແລ້ວ ມັນກໍບໍ່ຕັດເງິນ ບໍ່ຮູ້ວ່າມັນເປັນຫຍັງ ຫຼືວ່າຮອດເດືອນ ອັນນີ້ໃຊ້ມາ 3 ເດືອນແລ້ວ ຫຼືວ່າຮອດປີບໍ ມັນຊິຖາມບາດດຽວ ຫຼືມັນບໍ່ຖາມບໍ ອັນນີ້ກໍບໍ່ແນ່ໃຈຄືກັນ. ມີແຕ່ລອງເຮັດໆແບບນີ້ໄປນຳກັນລອງກ່ອນເດີ. ສຳລັບວິດີໂອນີ້ກໍມີເທົ່ານີ້ແຫຼະ ມີແຕ່ໃສ່ເບິ່ງ. ສຳລັບຕົວໃດບໍ່ໄດ້ແລ້ວກໍແຊັດຖາມຄືນໄດ້ເນາະ.